ນີ້ ຍັງຝຣັ່ງອີກມາ ຍັງອັງກິດອີກມາ ຍັງເຢຍລະມັນອີກມາ ປາດໂທ້ ມາກັນເບິດ ບາດນີ້ຂົນກັນມາເບິດ. ຈາກບໍ່ພ້ອມ ຈາກບໍ່ເຫັນດີ ກັບກາຍມາເປັນມະຕິເອກະສັນເຫັນດີບາດນີ້. ຊ່າງມາປ່ຽນສີ ເຈົ້າກະປອມກາຫຼາຍສີເອີຍ ເຈົ້າຄືມາຫຼາຍໃຈແທ້. ສຸດທ້າຍກະປ່ຽນໃຈ ມາກຣົງຕັດສິນໃຈປ່ຽນໃຈ ສົ່ງຊາກເດີໂກນມາຊ່ອຍ. ອັງກິດກະເປີດຖານທັບໃຫ້ອາເມລິກາໃຊ້ ເຢຍລະມັນກະເປີດຖານທັບອາເມລິກາໃຊ້. ບ່ອນໃດຜົນປະໂຫຍດອາເມລິກາ ເຢຍລະມັນ ອັງກິດ ອາເມລິກາໃຊ້ໄດ້ເບິດບາດນີ້. ເພາະເຫັນຄຸນນະພາບຂອງອາເມລິກາ ເດັດຫົວພວກຜູ້ນຳອີຣານໄປ 40-50 ຄົນບາດດຽວ. Incroyable ບໍ່ໜ້າເຊື່ອເລີຍພີ່ນ້ອງ. ບໍ່ໜ້າເຊື່ອວ່າມັນເປັນໄປໄດ້ຈັ່ງໃດ. ພວກວິຈອກວິໄຈທັງຫຼາຍປາກປູໄປເລີຍ. ເຊີໄພຣສ໌ ໂດນັລ ທຣຳ ເຮັດແບບເຊີໄພຣສ໌ພີ່ນ້ອງ. ບໍ່ໜ້າເຊື່ອເລີຍ. ທ້າວຣັດເຊຍກະເສຍດິນແດນຄືນໃຫ້ຢູເຄຣນ, ຢູເຄຣນກະນຳເອົາ ກະນຳເອົາ. ຊ້ຳບໍ່ໜຳ ຢູເຄຣນພັດຍັງປະກາດວ່າ ດຽວຈະມາຫາທອງລຸນ, ພະຍານາກກຳລັງເປີດຮູຢູ່ແລ້ວ. ເພິ່ນກຳລັງເປີດຮູພະຍານາກເດ້ນີ້ນະ. ເບິ່ງເດີ ເພງລຸງຕອງລົງໄປ ໄປເບິ່ງເພງເດີ ມື້ນີ້ຊິແຕ່ງເພງພະຍານາກຕີກອງລົບເດີ. ແຕ່ມື້ນີ້ຟື້ນເຖີດ ພີ່ນ້ອງຊາວລາວ ແທນທີ່ຈະວ່າຕື່ນເຖີດຫັ້ນນະ ແປວ່າຟື້ນເຖີດ. ເພາະວ່າບໍ່ແມ່ນຖ້າເຮົານອນ ຖ້າເຮົາສະຫຼົບ ຕ້ອງຟື້ນຈາກສະຫຼົບໄດ໋ ອາມິໂກ. ຟື້ນເຖີດ ພີ່ນ້ອງຊາວລາວ. ດັ່ງນັ້ນພີ່ນ້ອງ ມື້ນີ້ພະຍານາກຍົກທຸງຊ້າງສາມຫົວ ຍົກທຸງລາຊະວົງຂຶ້ນກາງແມ່ນ້ຳໂຂງແລ້ວນະ ຍົກຂຶ້ນກາງແມ່ນ້ຳໂຂງແລ້ວ. ບໍ່ທຳມະດາໄດ໋ພີ່ນ້ອງເອີຍ, ພີ່ນ້ອງຕ້ອງເຂົ້າໃຈເດີ. ອັນນີ້ລະທຶກແລ້ວ, ຕອນນີ້ຕ້ອງລະທຶກແລ້ວ, ຕ້ອງລຸກຂຶ້ນມາ ພີ່ນ້ອງຄົນລາວລຸກຂຶ້ນມາ. ເຖິງເວລາແລ້ວ ພວກເຈົ້າຕ້ອງຟື້ນ, ຟື້ນສະຕິທີ່ຫຼົງໄປ ເຊື່ອໄປ 50 ປີຜ່ານມາ ແມ່ນທຳລາຍປະເທດໂຕເອງ, ແມ່ນທຳລາຍຊາດໂຕເອງ, ແມ່ນທຳລາຍພີ່ນ້ອງໂຕເອງ. ທຳລາຍເສລີພາບ, ທຳລາຍປະຊາທິປະໄຕ, ໄປຫຼົງເຊື່ອ, ກິນເຂົ້າຜີ, ຟັງຄວາມຜີ, ເຊື່ອພວກຜີປອບ, ປຸ້ນບ້ານກິນເມືອງ. ດັ່ງນັ້ນ ອີຣານມັນເປັນມາແລ້ວ 40 ກວ່າປີ, 38 ປີແມ ອີຣານກໍໄດ້. ດຽວນີ້ປະຊາຊົນອີຣານດີໃຈທົ່ວໂລກ, ຕົບມືຜືຜາ, ແມ້ແຕ່ເດັກນ້ອຍໃນປະເທດອີຣານຮູ້ຈັກວ່າ ອາຍາໂຕລາ ໂຄມານີຕາຍ, ເຂົາເຈົ້າລຸກຂຶ້ນມາເຕັ້ນ ມາຟ້ອນ ມາໂຮ ມາເຮວ. ຂະໜາດວ່າອາເມລິກາຖິ້ມລະເບີດທຶມໆຢູ່ເດ້, ເຂົາຍັງອອກຖະໜົນ. ເຈົ້າກໍເບິ່ງເອົາຕິ. ບາດນີ້ຄົນອີຣານໃນອາເມລິກາ ຫົວໜ້າເປັນຜູ້ຍິງ ອອກມາປ່າວປະກາດ, ອອກມາປະທ້ວງ, ອອກມາຮຽກຮ້ອງລັດຖະບານ, ອອກມາປະນາມ. ນີ້ ເຂົາເຈົ້າເຂັ້ມແຂງບໍ? ເປັນຜູ້ຍິງໃດໃນອາເມລິກາ ຄົນອີຣານນະ. ແລະຜູ້ຍິງລາວເຮົານີ້ ມັນລະແລ່ນນຳແຕ່ທູດຫັ້ນຫວາ, ເປັນນຳແຕ່ແລ່ນນຳທູດຫັ້ນຫວາ, ເປັນນຳແຕ່ແລ່ນນຳລາວແດງຫັ້ນຫວາ, ເປັນແຕ່ຢາກເມືອຢາມບ້ານຫັ້ນຫວາ. ມີເທົ່ານັ້ນ, ເຫັນແກ່ຕົວໂຕເອງຫັ້ນຫວາ, ບໍ່ເຫັນປະໂຫຍດແນວອື່ນຫວາ, ມື່ນຕາບໍ່ເຫັນວ່າຄວາມຜິດຄວາມແມ່ນ, ມື່ນຕາບໍ່ເຫັນຫວາ. ດຽວນີ້ສົງຄາມລ້າງບາງ, ຕັດຮາກຖອນໂຄນ ລັດທິສາສະໜາຫົວຮຸນແຮງອີຣານ ໄປທັງພູມິພາກແລ້ວ. ເຂົາຈະຈຳກັດ ຈັດການເບິດ. ຖ້າຊັ້ນ ຕາເວັນອອກກາງຈະບໍ່ມີຄວາມສະຫງົບ. ເຂົາຈະຕັດຮາກຖອນໂຄນ, ເຂົາຈະບໍ່ໃຫ້ມັນມີທໍ່ນ້ຳລ້ຽງ. ຢູ່ໃສກໍແລ້ວແຕ່ລັດທິອຸບາດນີ້ນະ, ເຖິງມັນຈະເກີດສົງຄາມລາມໄປທົ່ວໂລກ, ທ້າວປາກິສຖານ ພວກຫົວຮຸນແຮງສາສະໜາອັນນີ້ ໄປເຮັດຫຍັງ? ພວກຊີອະໃນປາກິສຖານຈຳນວນໜຶ່ງ ໄປບຸກສະຖານທູດອາເມລິກາ, ເພິ່ນບໍ່ຮູ້ຈັກວ່າສະຖານທູດອາເມລິການັ້ນແມ່ນປະເທດເຂົາໃດ. ເຈົ້າຈະແຕະຕ້ອງເຂົ້າໄປປີນຮົ້ວປີນຮາວ ຫຼືໄປເຮັດຫຍັງບໍ່ໄດ້ໃນຫັ້ນ. ແລ່ນເຂົ້າໄປ ອາເມລິກາກໍທັບຮົ້ວທັບຮາວ ຊິໄປຂ້າເຂົາວ່າຊັ້ນໄປ. ເຂົາກໍຈັດການຊະ ຕາຍໄປ 40-50 ພຸ້ນຕົວະ ບາດເຈັບ 100-200 ພຸ້ນຕົວະ. ແໜ ເຂົາມີບົດຮຽນແລ້ວໃນອີຣານຄາວນັ້ນ. ຊຸດນີ້ອາເມລິການີ້ຈະປົກປ້ອງສະຖານທູດໂຕເອງ. ວ່າບໍ່ເຊື່ອພວກເຈົ້າ ຄັນວ່າເຂົາບໍ່ປົກປ້ອງກໍໄປເບິ່ງດູ ໄປສະຖານທູດອາເມລິກາໃນລາວໄປເບິ່ງດູ ເຈົ້າເຂົ້າໄປເບິ່ງດູຫັ້ນນະ. ເຈົ້າເຂົ້າໄປເຮັດເບິ່ງດູ ຄັນເຈົ້າຊິບໍ່ເປັນສົບອອກມາຫັ້ນນະ ພີ່ນ້ອງ. ນີ້ ອີຣານຍັງໄຮເປີໂຊນິກ ເຂົາໂຄສະນາວ່າອາວຸດນີ້ໄວກວ່າສຽງຫ້າເທົ່າ ອາວຸດອາເມລິກາຕິດຕາມໄມ່ທັນ ເຂົາວ່າ ເຂົາຄຸຍໂມ້. ຄັນເອົາອອກມາ ຄັນມີກໍເຮົາອອກມາໃຊ້ໃຫ້ມັນໝົດ ຜະລິດຕໍ່ບໍ່ໄດ້ແລ້ວ ໂຮງງານຖືກທຳລາຍເບິດແລ້ວ. ຍັງອາເມລິກາຊິປູພົມ B-52 ອີກ ຍັງບໍ່ທັນເຮັດ ເອົາອອກມາ. ເຂົາລໍຖ້າໃຫ້ເອົາອອກມາແລ້ວ ເຂົາຊິປູພົມໃຫ້ນະ. ໃຫ້ມັນເອົາອອກມາ ຍັງເທົ່າໃດກໍໃຫ້ເອົາອອກມາ. ເຈົ້າຊິຍັງເທົ່າໃດ ຊິເປັນເດືອນ 2 ເດືອນ ໂດນັລ ທຣຳ ກໍຍັງບໍ່ຫວັ່ນໄຫວ ຍັງຕຽມພ້ອມຮັບຢູ່ຫັ້ນ. ຈະບໍ່ໄດ້ກັບຄືນມາງ່າຍໆ ຈະເອົາໃຫ້ລຽບ ຈະມັດເຂົ້າໄປຈົນຫັນໃຈບໍ່ໄດ້ ຕັດທໍ່ນ້ຳລ້ຽງ ຕັດສາຍເລືອດ ຕັດເສດຖະກິດ ຕັດອາຫານການກິນ. ປະຊາຊົນອີຣານທົນບໍ່ໄຫວກໍຊິລຸກຂຶ້ນມາບີບຄໍມັນນັ້ນແຫຼະ. ພວກນີ້ຈະບໍ່ຕາຍດີດອກ ຈະບໍ່ມີບ່ອນລີ້ ຈະບໍ່ມີບ່ອນຢູ່ ຄັນປະຊາຊົນເອົາບາດນີ້ນະ. ປະຊາຊົນອີຣານເຂົາລໍຈັງຫວະຢູ່ເດີ. ດັ່ງນັ້ນໃຫ້ອາເມລິກາແລ້ວວຽກກ່ອນ ອາເມລິກາຈັດການໃຫ້ກ່ອນ. ພວກສາຍໂປຣອີຣານກໍໃຫ້ໂຄສະນາໄປເດີ. ຂ້າພະເຈົ້າເຫັນສາຍໂປຣອີຣານຢູ່ໃນປະເທດເພື່ອນບ້ານເຮົາກໍຫຼາຍຢູ່ດອກ. ອອກມາເວົ້າ ອອກມາວ່າ ດຽວນີ້ນະ ມັນຈະເບິດໂລກນີ້ນະ ເຂົາຈະຈັດການກັບພວກນີ້. ຢູ່ໃນດິນແດນອາເມລິກາກໍຕາມ ເຂົາຈະບໍ່ໄວ້ ເຂົາຈະບໍ່ໄວ້ ເຂົາຕຽມພ້ອມໝົດແລ້ວ. ກ່ອນເຂົາຊິລົງມືຫັ້ນນະ ເຂົາບອກແລ້ວວ່າເຂົາຈະຈັດການ. ດຽວນີ້ພວກນີ້ນະຢູ່ບໍ່ໄດ້ແລ້ວ. ຜິດພາດທາງດ້ານການເມືອງ ຜິດພາດທາງດ້ານການເດີນໝາກ ພີ່ນ້ອງ ແລະ ຜິດພາດທາງດ້ານຄວາມຄິດ. ພຽງຕັ້ງແຕ່ 5 ເປີເຊັນ ຄົນ 5 ເປີເຊັນຂອງປະເທດ ມາບີບບັງຄັບຄົນ 80-90 ເປີເຊັນ ພີ່ນ້ອງ. ຈັ່ງວ່າ ລຸງໄດ້ຍິນຂ່າວເຟກນິວບໍ ຫຼືເປົ່າປິວກໍແລ້ວແຕ່. ໄດ້ຍິນຂ່າວເປົ່າປິວເດ້ ທ່ານສົມຄິດ. ໄດ້ຍິນວ່າບັກສີນັ້ນໜີອອກຈາກປັກກິ່ງໄປແລ້ວ ຈັກຈະໄປຢູ່ເມືອງໃດບໍ່ຈັກ ເພາະວ່າເຂົາປິດລ້ອມປັກກິ່ງໄວ້ດົນແລ້ວເດ້. ປະເທດຈີນນີ້ກໍບໍ່ໄດ້ງ່າຍເດີ. ນັ້ນນະ ບັກສີນີ້ຈັກຊິຢູ່ບ່ອນໃດແຫຼະ. ບັກໂປຕີນກໍຈັກຊິເປັນຈັ່ງໃດລະ. ສົງໄສປີນີ້ແມ່ນປີຜະເດັດການ. ເຂົາຮ້ອງວ່າປີນີ້ເປັນປີໝູລອຍເລືອດ. ປີໝູລອຍເລືອດ ນ້ຳຖ້ວມປາກໝູ. ອັນນັ້ນພີ່ນ້ອງເອີຍ ສ່ວນລາວເຮົານັ້ນ ປີພະຍານາກຕີກອງລົບ. ປີພະຍານາກຕີກອງລົບເດ້ ປີລາວເຮົານະ. ພີ່ນ້ອງລາວຟັງເດີ ຜູ້ໃດເປັນລູກສິດລູກຫາພະຍານາກຫັ້ນ ຕ້ອງຕຽມພ້ອມ ຕຽມພ້ອມ ພະຍານາກມາແລ້ວ. ພະຍານາກນັ້ນຕາມຊ້າງສາມຫົວກັບບ້ານ. ພະຍານາກ ພະຍານາກນີ້ຈະຂຶ້ນມາແຫ່ມາແຫນ ມາແຫ່ມາແຫນພະລາຊາ. ພະຍານາກຕັ້ງແຕ່ໃດມາ ແມ່ນວ່າເປັນລູກນ້ອງຂອງພະລາຊາໃດ. ເມື່ອໃດພະລາຊາເດືອດຮ້ອນນີ້ ເມື່ອໃດພະລາຊາຈຳເປັນແລ້ວ ເພິ່ນຈະຮຽກຮ້ອງເອົາ. ເຮົານີ້ເປັນລູກນ້ອງພະລາຊາ ເຮົານີ້ເປັນພະຍານາກ ປາກຂອງເຮົາຕ້ອງເປີດຂຶ້ນມາໃດ. ທຳໜ້າທີ່ໃດ. ລຸງສຸນທະລານີ້ກໍເປັນສາວົກຂອງພະຍານາກ ເປັນສາວົກຂອງເພິ່ນ. ລຸກຂຶ້ນມາ. ສະບາຍດີ ແນສ. ດັ່ງນັ້ນພ້ອມກັນເດີ. ມື້ສອງມື້ນີ້ ຕໍ່ໄປນ້ຳມັນເຊື້ອເພີງຕາມປະເທດຕ່າງໆ ຈະລາຄາສູງຂຶ້ນ 10 ເທົ່າ. ສຳລັບໄທ ກໍສົ່ງອອກນ້ຳມັນໄປປະເທດຕ່າງໆແລ້ວ ເພື່ອກົດດັນນ້ຳມັນໄວ້ແລ້ວ. ແນວໃດກໍຕາມ ປະເທດການາດາຍັງຖືກຢູ່ ນ້ຳມັນລຸງໄປໃສ່ນີ້ ຍັງຖືກຢູ່ ພໍໃຊ້. ອາເມລິກາກໍຍັງຖືກຢູ່ເນາະ. ແນວໃດກໍຕາມຍັງໃຊ້ໄດ້ ກໍບໍ່ເປັນຫຍັງພີ່ນ້ອງ. ສະບາຍດີນ້ອງລັດດາວອນ. ດັ່ງນັ້ນພີ່ນ້ອງ ປີນີ້ເປັນປີຄວາມຫວັງ C'est l'année de l'espoir, c'est l'année d'espérance, de la démocratie, la liberté et la justice ພີ່ນ້ອງ. ເປັນປີທີ່ພວກເຮົາມີຄວາມຫວັງ ເພື່ອຄວາມສະຫງົບສຸກ, ເພື່ອສັນຕິພາບ, ເພື່ອເສລີພາບ ແລະ ປະຊາທິປະໄຕ. ເຫັນແລ້ວ ຄົນທັງໂລກ ແທນທີ່ເຂົາຊິເສົ້າໃຈນຳພວກອັນອາຍາໂຕລາໂຄມານີນັ້ນນະ, ເຂົາພັດລຸກຂຶ້ນມາຮ້ອງ ມາໂກກ ມາໂພ ມາເຕັ້ນເດາະເຕັ້ນດອງ ມາມ່ວນຊື່ນເບີກບານ. ອັນນີ້ແຫຼະພີ່ນ້ອງ ເຖິງຄາວແລ້ວ ຕື່ນ ຕື່ນທ່ອນ ຢ່າຟ້າວຫຼັບດົນຫຼາຍເດີພີ່ນ້ອງເດີ. ຢ່າຟ້າວຫຼັບດົນຫຼາຍ. ນ້ຳມັນແພງຫຼາຍບໍ? ນ້ຳມັນແພງຫຼາຍກໍບໍ່ຈຳເປັນໄປໃສ. ນັ້ນລະ ຢູ່ທ້ອງນານັ້ນແຫຼະ ຕ້ອງໄປໃສ? ຂີ່ລົດຖີບເອົາ ຢູ່ຕາມທ້ອງນາເຮົາຫັ້ນ ສຳບາຍ. ວິທີແກ້ ບໍ່ຕາຍດອກ ຄົນລາວນີ້ ບໍ່ມີນ້ຳມັນກໍບໍ່ຕາຍ. ພວກຕາຍແມ່ນພວກເຈົ້ານາຍມັນຊິຕາຍ ເຮົາບໍ່ຕາຍດອກ. ເຮົາມີປາກິນ ມີເຂົ້າກິນ ທ່ອນເອີຍ. ມັນຕົ້ນກໍກິນໄດ້ ເອົາມາເຮັດແປ້ງເຮັດຫຍັງກິນ ກິນໄດ້ເບິດ. ເປັນເຜືອກເປັນມັນ ເປັນເຂົ້າເປັນນ້ຳ ເປັນປູເປັນປາ ລ້ຽງຫຼາຍໆ ໄກ່ຫຼາຍໆ ເປັດຫຼາຍໆ ໝູຫຼາຍໆ ປູກຫຼາຍໆ ເຮົາບໍ່ຕາຍ. ແມ່ເຮົາພໍ່ເຮົາບໍ່ມີນ້ຳມັນແຕ່ກ່ອນກໍບໍ່ຕາຍ. ເອົາຂີ້ກະຍາງ ເອົາຢາງໄມ້ມາດັງ ມາໄຕ້ໄຟ ພໍໄດ້ກິນເຂົ້າກໍບໍ່ຕາຍ. ເດືອນແຈ້ງ ເຮົາກິນເຂົ້າກາງເດືອນແຈ້ງກໍບໍ່ຕາຍ. ດັງໄຟກອງໄຟແລ້ວກິນເຂົ້າອ້ອມກອງໄຟກໍບໍ່ຕາຍ. ລາວເຮົາມັນບໍ່ຕາຍ ມັນບໍ່ໜາວເກີນໄປ ມັນບໍ່ຮ້ອນເກີນໄປ. ພວກເຈົ້ານະຕ້ອງເຂົ້າໃຈ ວິທີຕໍ່ສູ້ງ່າຍໆ ມີແຕ່ຍອມຮັບຄວາມຈິງ. ລຸງສຸນທະລາເຄີຍຢູ່ເຄີຍຜ່ານມາເບິດແລ້ວ ບໍ່ຕາຍ. ນັ້ນແຫຼະ ໃສ່ 600 ໂດລາເຕັມລົດທຣັກ ໄປເບິດມື້ແມ່ນບໍ່? 600 ໂດລາໄປໄດ້ຈັກມື້? ສອງມື້ບໍ? ເຕັມຖັງນະ. ນັ້ນແຫຼະ ດັ່ງນັ້ນມັນບໍ່ມີຫຍັງພີ່ນ້ອງ ບໍ່ມີຫຍັງ. ດັ່ງນັ້ນພວກເຮົາຕ້ອງພ້ອມຈິດພ້ອມໃຈກັນ. ສະບາຍດີຕາຕາລາ ຕາລາ ຕາລາ ເປັນຈັ່ງໃດເຈົ້າ? ດັ່ງນັ້ນພວກເຮົານີ້ນະ ເປັນໂອກາດແລ້ວ. ອີຣານໄປໄດ້ສາມມື້ ເຂົາສອນເຈົ້າ. ແນ່ນອນເດ້ ແນ່ນອນໃດ໋ ພວກລາວຢາກມາຢູ່ແລ້ວ ແຕ່ພວກນັ້ນເຕະຕັດແຂ້ງຕັດຂາລາວ. ແຕ່ລາວມາແລ້ວແຫຼະ ລາວສົ່ງຕົວແທນມາແລ້ວແຫຼະເດີ ລາວສົ່ງໂກບຣາໂກມາແລ້ວ ມາໂຊໃຫ້ເບິ່ງແລ້ວນະ. ເຈົ້າບໍ່ຕ້ອງຫ່ວງດອກ ຕ້ອງຫ່ວງ. ຫຼັງຈາກອີຣານແລະເອເຊຍເຮົາທີຫຼັງ ຜູ້ໃດຕື່ນກໍຕື່ນ ຜູ້ໃດບໍ່ຕື່ນກໍແລ້ວ. ຄັນຕື່ນກໍປ່ຽນແປງລະບອບຊະ ທອງລຸນ ຍອມຊະ ຮູ້ຈັກຄວາມຈິງຊະແລ້ວກໍແລ້ວ. ປົດໜີ້ປົດສິນ ລາວກັບລາວນີ້ເລືອກຕັ້ງ ສ້າງລະບອບການປົກຄອງທີ່ເປັນປະຊາທິປະໄຕ ງ່າຍປານໃດ. ສະບາຍດີທ່ານເສລີ. ແຕ່ວ່າຄັນຊິດື້ຊິດຶງຢູ່ນີ້ນະ ຄັນຊິໄປດື້ໄປດຶງຢູ່ນີ້ນະ ບໍ່ມີວັນຊິມີທາງອອກເດີ ລາວນີ້ນະ. ມີແຕ່ຊິໜັກໜາໄປຕິກໆ ມີແຕ່ຊິໃຫ້ເຂົາຂຸດເອົາໄປຕິກໆ ເບິດຈົນກ້ຽງຈົນບໍ່ເຫຼືອ.